ເຮົາຊິຫ້າມບໍ່ໃຫ້ຄົນເວົ້າເຮົາ ມັນບໍ່ໄດ້ດອກ. ແຕ່ພະພຸດທະເຈົ້າເຂົາຍັງດ່າເວີຍ ບໍ່ເຫັນບໍ່ ນາງມັກຄັນທິຍາພາມ ຄຽດໃຫ້ພະພຸດທະເຈົ້າ. ພໍ່ເພິ່ນມາເຫັນພະພຸດທະເຈົ້າ ນັ່ງສະມາທິຢູ່ ໂອ້ຍ ເພິ່ນວ່າ ຄືມາຫຼໍ່ແທ້ ເຈົ້າເປັນລູກເຂີຍຂ້ອຍເນາະ ວ່າຊັ້ນເດ. ມັນຈັ່ງສົມສັກສີກັບລູກເຂີຍຂ້ອຍ ເພິ່ນວ່າ ລູກສາວຂ້ອຍງາມ ຖ້າຢູ່ນີ້ເດີ ດຽວຂ້ອຍຊິໄປເອົາລູກສາວມາໃຫ້ເບິ່ງ. ກັບເມືອໄປຫາລູກສາວ ໄປໆໆ ກູໄດ້ແລ້ວ ຜູ້ຊິເປັນລູກເຂີຍສົມກັບມຶງ ມັນຫຼໍ່ຂະໜາດເລີຍ. ຄົນທັງຫຼາຍຫຸ້ມແຫນແຜ່ນກາງຊິມາເບິ່ງ. ພະພຸດທະເຈົ້າເພິ່ນລຸກໜີ ລຸກໜີຈາກເພິ່ນນັ່ງຢູ່ຫັ້ນ ເພິ່ນປະທັບຮອຍພະບາດໄວ້ ໄປນັ່ງອີກຢູ່ສ່ວນໜຶ່ງ. ມາຫາພັດບໍ່ເຫັນ ເອົ້າ ໄປທາງໃດລູກເຂີຍຂ້ອຍ? ເຫັນແຕ່ຮອຍຕີນ. ເອີ ພວກຄະນາຈານ ພວກພາມທັງຫຼາຍ ເບິ່ງຮອຍຕີນນີ້ ມັນບໍ່ແມ່ນຮອຍຄົນທຳມະດາ ອັນນີ້ນະ ຮອຍຜູ້ທີ່ສິ້ນອາສະວະແລ້ວ ບໍ່ມີກິເລດ. ເບິ່ງມັນພຽງເບິດ ແມ້ແຕ່ນິ້ວຕີນມັນກໍພຽງກັນໄດ໋ ນິ້ວມືນີ້ກໍມັນພຽງກັນ. ຂອງເຮົາມັນບໍ່ພຽງນີ້ ມັນລື່ນ ມັນມີນິ້ວສັ້ນນິ້ວຍາວເນາະ. ຂອງເພິ່ນມີແຕ່ຫົວແມ່ໂປ້ເທົ່ານັ້ນທີ່ ນອກຫັ້ນພຽງກັນເບິດ. ຝ່າເທົ້າເພິ່ນກໍພຽງກັນ ມັນຊິບໍ່ໂກນຈັກໂລກ. ພວກເຮົາໄປຢຽບເບິ່ງແມ້ຂີ້ດິນນະ ບໍ່ໄດ້ເຫັນເບິດໃດ໋ ມັນຊິໂກນ ແມ່ນບໍ່? ໂກນຕົກໂລກຢູ່. ເວລາຍ່າງເດ້ ມັນຊິບໍ່ທໍ່ກັນ ເທື່ອຂິດທາງປາຍ ເທື່ອໜັກທາງສົ້ນ. ຜູ້ໜັກທາງສົ້ນກໍຜູ້ນັ້ນມີໂທສະແຮງ ໜັກທາງປາຍກໍມີໂມຫະ ໂກນຕົກໂລກ. ເພິ່ນນັ້ນພຽງສະເໝີກັນເບິດເດ້ ເຂົາເບິ່ງອອກກ່ອນ. ໂອ້ ບໍ່ແມ່ນຄົນທີ່ມີວິໄສຄອງເຮືອນດອກ ຜູ້ບໍ່ມີກິເລດນັ້ນ. ໄປເຫັນເພິ່ນ ນີ້ໆ ນີ້ວ່າຊັ້ນ ໂອ້ ນີ້ໆ ລູກເຂີຍຂ້ອຍວ່າຊັ້ນເດ້ ງາມບໍ່ ຫຼໍ່ບໍ່ ໃຜ ໂອ້ ກໍຫຼໍ່ຫັ້ນແຫຼະເນາະ. ນີ້ໆ ລູກສາວຂ້ອຍນີ້ຊິເປັນເມຍເຈົ້ານີ້ ງາມເດ້ວ່າຊັ້ນ. ພະເຈົ້າ ໂອ້ ງາມຢູ່ດອກ ແຕ່ມັນຫາກເຕັມໄປດ້ວຍຂີ້ ເວົ້າບ້ານເຮົາຫັ້ນນະ. ເອົາແລ້ວ ບໍ່ພໍໃຈແລ້ວ ນາງມັກຄັນທິຍາ ເລີ່ມໜ້າງໍເຂົ້າແລ້ວ ລາວກໍວ່າງາມ ງາມທີ່ສຸດເລີຍ. ໂອ້ຍ ກໍເຕັມໄປດ້ວຍຂີ້ຫັ້ນແຫຼະ ເວົ້າບ້ານເຮົາກໍໄດ້ ເບິດຕົນເບິດໂຕ. ອັນທີ່ວ່າງາມມັນເປັນພາບລວງຕາ ມັນຫຸ້ມຫໍ່ດ້ວຍໜັງ ທາງໃນກໍມີແຕ່ຂີ້ ມີແຕ່ຂອງສົກກະປົກ. ເກົາຫົວກໍມີຂີ້ຫົວໄຫຼ ອັນຕິດເລັບອອກມາ ລູບຕາກໍມີຂີ້ຕາໄຫຼອອກ ຈົກຫູກໍມີຂີ້ຫູ ເຕັມໄປດ້ວຍຂີ້. ຍິ່ງເວົ້າລາວກໍຍິ່ງຄຽດ ນາງມັກຄັນທິຍາ ຄຽດໃຫ້ພຸດເຈົ້າໜີອອກມາ. ມຶງໂລດ ສະມະນະໂຄດົມ ຄັນໄດ້ຜົວເປັນເສດຖີ ຫຼືເປັນກະສັດ ຊິຈັດການວ່າສະມະນະໂຄດົມ. ສຸດທ້າຍລາວກໍໄດ້ຜົວເປັນກະສັດເວີຍ ເປັນເມຍນ້ອຍຂອງພະເຈົ້າອຸເທນ. ພະເຈົ້າອຸເທນມີເມຍສາມພຸ້ນ ນາງມັກຄັນທິຍານີ້ເປັນເມຍນ້ອຍ. ມີຫຍັງແດ່ ເມຍລາວ ນາງອີ່ຫຍັງ ວາສຸລະທະຕາ ແລ້ວກໍນາງອີ່ຫຍັງ ຈຳບໍ່ໄດ້ ສາມະວະດີບໍ ແລ້ວກໍນາງອັນມັກຄັນທິຍາ ຈ້າງຄົນໄປດ່າພຸດເຈົ້າ. ເບິ່ງດູຄວາມຂວາງ ດ່າເອງບໍ່ສະໃຈ. ແຕ່ກ່ອນມີຮອດໝ່ອງຮັບຈ້າງດ່າໃນປະເທດອິນເດຍ. ຄັນແມ່ນບ້ານເຮົາກໍຂຽນປ້າຍຄືຮ້ານນີ້ນະ ທີ່ນີ້ຮັບຈ້າງດ່າ ຜູ້ໃດຢາກໃຫ້ດ່າໃຫ້ນີ້ ດ່າແສບດ່າເຜັດວ່າຊັ້ນເຖາະໄປ. ຈ້າງລາວໄປດ່າໂລດ ລູກອີນາຍຊ່າງດ່າ ມັນຂວາງ ຂວາງແຮງ ເດືອດຮ້ອນພະອານົນພຸ້ນ. ພະອານົນເປັນພະໂສດາບັນນະ ຍັງເດືອດຮ້ອນໄດ້ຫັ້ນນະ. ຊວນຜູ້ເຈົ້າໜີພຸ້ນຕະ ໜີໄປໃສ? ຫ້ວຍ ເຂົາດ່າຢູ່ໂກສຳພີ ກະໜີໄປເມືອງສາວັດຖີພຸ້ນຕົວະ ລາວວ່າ. ຫ້ວຍ ໄປສາວັດຖີເຂົາກໍມີປາກຄືກັນເດ້ ຄົນເມືອງນັ້ນກໍໄດ້ ຜູ້ເຂົາຮັກເຂົາກໍຊົມຄືກັນ ເຂົາເບິດອາລົມເຂົາກໍຊິດ່າຫົວເຮົາ. ຫ້ວຍ ດ່າກໍໜີໄປລາຊະຄຶພຸ້ນ ອຶດບໍ່ໝ່ອງຢູ່ ລາວວ່າ. ໄປລາຊະຄຶມັນກໍຊິມີປາກຄືເກົ່າຕົວະ ມັນກໍຊິດ່າເຮົາຕົວະ. ໄປ ເອົ້າ ມັນບໍ່ມີໝ່ອງໃຫ້ເຮົາຢູ່ໃນໂລກອັນນີ້ ມັນມີປາກເບິດຄົນຫັ້ນນະ ມັນມີກິເລດ. ເວົ້າພາສາບ້ານເຮົາ ໂອ້ຍ ຊິໜີໄປໃສ ອານົນເອີຍ ໄຟໄໝ້ໃນໃສກໍເອົານ້ຳໃນຫັ້ນມອດ ຕາບອດໃນໃສກໍເອົາຢາໃນຫັ້ນໃສ່ ເຫດເກີດໃນໃສກໍດັບຢູ່ຫັ້ນແຫຼະ. ໂລກນີ້ມັນກໍລ້ວນແລ້ວແຕ່ມີບັນຫາ ທຸກບັນຫາມັນກໍມີທາງອອກ ທຸກໆທາງອອກມັນກໍມີບັນຫາ ຖ້າອອກບໍ່ຖືກ. ທີນີ້ແຫຼະ ເຮົາຊິດ່າດູປານໃດ ບໍ່ເກີນ 7 ມື້ດອກ ແລ້ວເຮົາກໍເຊົາດ່າ ມັນເບິດເງິນຄ່າຈ້າງມັນກໍເຊົາ. ເຮົາເວລາຄົນດ່າ ລຳຄານ ເບື່ອ